ໂຫຼ ພໍ່ໃຫຍ່. ເຖິງໃດຊິໄດ້ລົງມາ ລົງມາແລ້ວບໍ່ ບໍ່ແຫຼະ? ໂອ້ຍ ຫາກໍຮອດພໍ່ໃຫຍ່. ຮອດເຮືອນບໍ່? ຫາກໍມາຮອດ ມາຫວ່າງແລງວານນີ້ພໍ່ໃຫຍ່ເອີຍ. ມາແລ້ວວ່າ ມາແລ້ວວ່າເມື່ອຍ ແລ້ວວ່ານອນເບິດມື້ ມື້ນີ້ກໍໄດ້. ໂອ້ ນີ້ນະນີ້. ແນວໃດພໍ່ໃຫຍ່? ມື້ອື່ນເຈົ້າບໍ່ໄດ້ໄປໃສບໍ່ມື້ອື່ນ? ໂອ້ຍ ມື້ອື່ນວ່າຊິໄປຫາພໍ່ໃຫຍ່ແລ້ວ ພັກ ນອນພັກ ວ່າຊິໄປຫາພໍ່ໃຫຍ່ມື້ອື່ນ. ອັນ ມີອັນ ຄົນນັ້ນຜູ້ໜຶ່ງ ອັນ ໂທມາແຕ່ມຸກ ໃຫ້ເຈົ້າມາ ອັນ ເຂົາຈະຂໍເປັນເພື່ອນຂ້ອຍຮັກ ແຕ່ວ່າຂ້ອຍບໍ່ຈັກແນວລະຮັບເອົາເຂົານະ ແລະໃຫ້ເຈົ້າມາຮັບໃຫ້ແດ່. ໂອ້. ມີຜູ້ສາວຜູ້ໜຶ່ງຢູ່ມຸກນີ້ ເຂົາຢາກໃຫ້ ອັນ ເຈົ້າພາຂ້ອຍໄປຫາເຂົາດຽວນີ້ນະ. ຢູ່ມຸກບໍ່ພໍ່ໃຫຍ່? ແມ່ນ ເຂົາຮູ້ຈັກເຈົ້າຢູ່ ເຈົ້າສາວນຸກ ເຂົາ ລາວຮູ້ຈັກ ອັນ ແມ່ນັ້ນ ພີ່ນ້ອງລາວຢູ່ໃນອັນສະຫວັນນີ້ ລາວວ່າຢາກໃຫ້ລູກສາວ ໃຫ້ລູກສາວລາວເອົາກັບຂ້ອຍ ລາວວ່າ. ໂອ້ ປານນັ້ນບໍ່ພໍ່ໃຫຍ່? ເອີ. ຊິມາໂຊກດີ ຍັງນ້ອຍຢູ່ບໍ່ຜູ້ໃດ? ຄັນມື້ອື່ນເຈົ້າມາແລ້ວ ໃຫ້ຂໍ ອັນ ລາວຈະຂໍເປັນນີ້ ລາວໂທທາງອັນນີ້ ມື້ນີ້ລາວເບິດ 500 ພຸ້ນໃດ໋ ລາວ ອັນ ເອົາອັນນີ້ເຕີມບັດລາວ ເຂົາໂທມາຫາຂ້ອຍໃດ໋. ໂອ້ ເຂົາຢາກໄດ້ພໍ່ໃຫຍ່ນະ ພໍ່ໃຫຍ່. ເອີ ລູກລາວສອງຄົນນັ້ນ ລູກສາວນັ້ນນະ ຢູ່ມຸກນີ້ ລາວວ່າໃຫ້ເຈົ້າພາໄປເຮືອນລາວພຸ້ນ ລາວວ່າ ຊຸມມາຫຼາຍເດີ ລາວວ່າ ມາກັບບ່າວແຫຼ ລາວວ່າ. ໂອ້. ມາໂລດ ຂໍບັດຜ່ານແດນມາໂລດ ລາວວ່າ ມາຢູ່ ມາຮອດອັນ ຂ້າມສະພານມາແລ້ວໂທ ຂ້ອຍຊິໄປຮັບເອົາ ລາວວ່າໃດ໋. ຄົນຢູ່ແຖວໃດພໍ່ໃຫຍ່ນະ? ມາ ເຈົ້າຈັ່ງ ຂ້ອຍຊິໂທແລ້ວໃຫ້ເຈົ້າຄຸຍກັນກັບລາວໂລດ. ໂອ້. ບໍ່ຍາກດອກ ມື້ອື່ນນັ້ນ ມາ ເຈົ້າມາຮອດຂ້ອຍເຈົ້າກ່ອນ. ຄຳເຂົາມາກໍບໍ່ໄດ້ບໍ່ພໍ່ໃຫຍ່ ແນວນັ້ນບໍ່? ລາວວ່າບໍ່ມີເງິນ ລາວວ່າມາເວົ້າກັນຊະກ່ອນ ແລ້ວມາ ເຈົ້າຊິແຕ່ງຫຼາຍປານໃດ ລາວວ່າ ລູກສາວຂ້ອຍນີ້. ຫາກບໍ່ໄດ້ເມືອດອກ ລູກລາວນຳບໍ່ໄດ້ມາດອກ ລາວຍັງເຂົ້າໂຮງຮຽນ ລາວວ່າ. ລາວເອງຫັ້ນນະ. ໂອ້. ຄົນນ້ອຍໃຫຍ່ນັ້ນ ລູກສາວລາວນະ ສ່ຳກັນກັບເມຍເຈົ້າຢູ່ບ້ານປຸງປໍ ເອົາມາແຕ່ເມືອງວິລະແຫຼະ ລາວວ່າ ສ່ຳກັນ ຂ້ອຍເຫັນແລ້ວ ລາວວ່າ ເມຍເຈົ້າຜູ້ນັ້ນນະ. ຮູ້ຈັກແລ້ວ ເຂົານະເອົາຂ້ອຍໄດ້ແລ້ວ ຫາກແຕ່ວ່າເຂົາຢ້ານຂ້ອຍບໍ່ເອົາເຂົານະ ດຽວນີ້ນະ. ຖ້າວ່າຂ້ອຍຕົກລົງເອົາແລ້ວ ເຂົາຈະໃຫ້ຂ້ອຍໄດ້ໄປເບິ່ງເຂົາ ຕົກລົງເອົາແລ້ວ ເຂົາໃຫ້ໄປຂໍໄປຫຍັງແລ້ວມາໂລດ. ເອີ ມີແຕ່ມື້ອື່ນແຫຼະ ເອົາເຟສເອົາລາຍນຳລາວເນາະ ພໍ່ໃຫຍ່ເນາະ ເອົາເຟສເອົາລາຍນຳແຫຼະ ໂທຫາລາວເນາະ ໂທວິດີໂອຄໍເບິ່ງເນາະ ເບິ່ງໜ້າເບິ່ງຕາກັນເນາະ. ເອີ ລາວຢາກເບິ່ງໜ້າເບິ່ງຕາ ລາວຢາກໃຫ້ເບິ່ງໜ້າເບິ່ງຕາລູກລາວຫັ້ນນະ ລະຢ້ານຂ້ອຍບໍ່ເອົາ ລາວວ່າ. ເອີ ແນວນັ້ນເນາະ ພໍ່ໃຫຍ່ເນາະ. ເຈົ້າມາມື້ອື່ນແຫຼະ ພໍດີອັນຂໍເປັນນິດແຫຼະ ໃຫ້ເວົ້ານຳກັນ ລາວວ່າ. ໃຫ້ເປີດເບິ່ງ ລາວວ່າຊີ້ນະ. ເອີ ດຽວມື້ອື່ນລະຊິຖາມລາວ ລາວຢູ່ຈັງຫວັດຫຍັງ ອີ່ຫຍັງເນາະ ພໍ່ໃຫຍ່ເນາະ. ເອີ ເຈົ້າຢູ່ໃນໃສດຽວນີ້ນະ? ຢູ່ເຮືອນນີ້ແຫຼະພໍ່ໃຫຍ່. ຈະຄືອັນ ມີອັນຫຍັງຢູ່ໃນອັນຮ້ານບ່າວໂທນນັ້ນ ຢູ່ໃນອັນນັ້ນນະ. ເອີ ຢູ່ເຮືອນພີ້. ເອີ. ຫາກຕອນນີ້ຫາ ພໍ່ໃຫຍ່ໂທຄຸຍກັນກັບລາວຢູ່ບໍ່? ຈັກມື້ເລີຍຄຸຍກັນນະ? ມື້ນີ້ກໍ ໂອ້ຍ ຈັກເທົ່າໃດເທື່ອຄຸຍກັນກັບລາວ ບ່າວໜອມມານີ້ ໃຫ້ບ່າວໜອມມັນສະໝັກອັນນັ້ນກັບລາວກໍບໍ່ໄດ້ ບ່າວໜອມກໍດີ. ເອົ້າ ເປັນຈັ່ງໃດພໍ່ໃຫຍ່ຄືບໍ່ໄດ້? ຈັກລະ ບໍ່ຈັກແນວອັນນັ້ນນະ ບໍ່ຈັກແນວອັນຮັບ. ຊື່ລາວນະມັນໂຕຝຣັ່ງ ເຈົ້ານັ້ນ ບ່າວແຫຼຮັບບໍ່ໄດ້. ໂອ້. ລາວບອກຮອດໃສ່ເສື້ອສີ ຈັກວ່າໃດກໍ ສີຂຽວ ຊັ້ນບໍ່ ສີຫຍັງ ລາວບອກຄັກແນ່ ລາວມື້ນີ້ນະ ມື້ອື່ນເຈົ້າຈະຟັງເບິ່ງນະ ມື້ອື່ນນີ້ນະ. ມື້ອື່ນພໍ່ໃຫຍ່ໄປໃສຊະມື້ອື່ນນະ? ຂ້ອຍວ່າຢາກອອກໄປເອົາກາເຟ ມື້ອື່ນນີ້ເຂົາຝາກກາເຟມາໃຫ້. ເອີ ຢູ່ ຮອດເວລາເກົ່າ. ເອົາກາເຟຢູ່ໃດພໍ່ໃຫຍ່? ຢູ່ວົງວຽນເຊໂນນີ້ແຫຼະ. ເອີ ຢູ່ວົງວຽນເຊໂນ ພໍດີແລ້ວເຮົາໄປຖ່າຍຄລິບ ເອົາໄປເອົາກາເຟເນາະ. ມີຫຍັງກໍຄົນຢູ່ວຽງຝາກມາບໍ່ພໍ່ໃຫຍ່? ຮະ? ອັນນ່າ ຜູ້ຢູ່ວຽງຝາກມາບໍ່ ຫຼືວ່າຈັ່ງໃດ? ຜູ້ຢູ່ວຽງແຫຼະຝາກມາ. ໂອ້ ປ້າ ຊິໄດ້ເມຍແລ້ວເນາະ ບັດນີ້ເມຍຄົນໄທແລ້ວເນາະ ບັດນີ້ພໍ່ໃຫຍ່ເນາະ. ໂອ້ ພີ່ນ້ອງລາວຢູ່ນີ້ໃດ ຢູ່ດົງນ້ຳດວນນີ້ໃດ ພີ່ນ້ອງແມ່ໃຫຍ່ລາວນັ້ນ. ແປວ່າແມ່ຂອງແມ່ລາວນັ້ນ. ໂອ້ ໂອ້ ຢູ່ໃນດົງນ້ຳດວນຢູ່ສະຫວັນນີ້. ບໍ່ພໍ່ໃຫຍ່ ຖ້າວ່າພໍ່ໃຫຍ່ກໍມັກເນາະ ເຫັນໜ້າຕາກັນ ໂທວິດີໂອຄໍກັນແລ້ວ ເຂົາຫາຊິມາຢູ່ນຳພໍ່ໃຫຍ່ບໍ່ ຫຼືວ່າຈັ່ງໃດພໍ່ໃຫຍ່? ໂອ້ ລາວວ່າຊິມາຢູ່ພີ້. ຂ້ອຍເວົ້າແລ້ວ ຂ້ອຍວ່າບໍ່ຕີບໍ່ ຂ້ອຍເຖົ້າ ໂອ້ຍ ລາວວ່າ ຂ້ອຍບໍ່ໄດ້ຕີ ລາວວ່າ. ມາຢູ່ ໃຜແດ່ຊິມາຢູ່ພໍ່ໃຫຍ່? ເບິດຄອບຄົວບໍ່ ຫຼືວ່າມາແຕ່ເມຍນັ້ນ? ບໍ່ ມາແຕ່ລູກສາວລາວນັ້ນ. ລາວວ່າຄັນເຈົ້າມາແລ້ວ ຂ້ອຍຢາກຂໍເງິນນຳເຈົ້າແດ່ ລາວໄປໃຫ້ແມ່ໃຫຍ່ຢູ່ໃນສະຫວັນນັ້ນຈັກ 2000 ໄດ້ບໍ່ ລາວວ່າ. ເອົາໄດ້ແລ້ວ ຂ້ອຍວ່າ ຄັນຕົກລົງກັນ ທັງຂ້ອຍນີ້ຕົກລົງແລ້ວ ຢ້ານແຕ່ ແນວນັ້ນເນາະພໍ່ໃຫຍ່ເນາະ. ເອົາແນວນັ້ນແຫຼະ ມາມື້ອື່ນລະໂທຫາ. ພໍ່ໃຫຍ່ໄປເອົາກາເຟຈັກໂມງຈ້ະພໍ່ໃຫຍ່? 9 ໂມງນະ ເຂົາເປີດເອົາລະຊິນັ້ນເດ້. 9 ໂມງເນາະ. ແມ່ນ. ໂອ້ ເອົາ ໂອເຄ ພໍດີ ເຈົ້າພໍ່ໃຫຍ່ ມາປະມານຫວ່າງ 10 ໂມງ 12 ໂມງ ເຈົ້າກໍມາຮອດພີ້ແຫຼະ ພໍດີແຫຼະທ່ຽງ. ຄັນເຈົ້າອອກມາຕອນເຊົ້າບໍ່ພໍ່ໃຫຍ່? ອອກມາຕອນເຊົ້າແຫຼະ ຕອນເຊົ້າໃຫ້ມັນ 9 ໂມງ ຂ້ອຍອອກໄປເອົາກາເຟແລ້ວ ຂ້ອຍກໍກັບໂລດນະ ຂ້ອຍບໍ່ໄດ້ຢູ່ດອກ. ໂອ້ ແນວນັ້ນເນາະ. ໂອເຄຈ້ະພໍ່ໃຫຍ່ ໂອເຄ. ສາມຮອບນະ. ຮອບງົວນະ. ໂອ້ ສາມຮອບເຂົາກໍປ້ຳລົງແລ້ວບັດນີ້ ປ້ຳງົວລົງແລ້ວບັດນີ້ ປ້ຳແລ້ວເຂົາກໍປາດເອົາເລືອດເອົາຢາງເອົາຫຍັງມັນຄັກແນ່ ແລ້ວກໍ ຄັນຄືເຮົານີ້ ກໍເທິງກິນເທິງອັນນັ້ນ ຫຼາຍບ່ອນຢູ່ເນາະ ປາດນຳກິນນຳຫັ້ນນະ. ເປັນອັນ ກິນດິບນຳບໍ່ພໍ່ໃຫຍ່? ກິນດິບນະ ບໍ່ແລ້ວ ບໍ່ໄດ້ກິນຫຍັງຈັກດີໂລດແຫຼະ. ເຮັດຊື່ໆບໍ່? ເອົ້າ ຕ້ອງບໍ່ໄດ້ນະ. ບ້ານເຮົາປະເທດໄປນຳກິນໄປນຳເນາະ. ອັນ ປາດຫົວນັ້ນກໍບໍ່ແມ່ນວ່າຊິກາໜັງຄືເຮົາເດ້. ໂອ້ ປາດໂລດໃດ. ໂອ້ ປາດທັງຊີ້ນທັງໜັງໄປນຳກັນເລີຍ ນຳກັນເລີຍ. ໃນຂານີ້ກໍມີເບິດ. ໂອ້ ຄົງບໍ່ໄດ້ກາໜັງເດ້. ຄັນງົວເຖົ້າເດ້ ຊິລະປາດໄປໄດ້ຊະ ຄືກັນ. ເອົ້າ ຈັກແລ້ວ ເຮົາບໍ່ເຫັນງົວເຂົາຂ້າງົວເຖົ້າເນາະ. ມີແຕ່ງົວໜຸ່ມບໍ່? ຂອງກິນດອງ ບັດເຂົາຂ້າກິນທຳມະດານີ້ ເຂົາກໍຊິກາຢູ່ແລ້ວເນາະ. ອັນນີ້ບໍ່ໄດ້ກາໜັງກາຫຍັງ ປາດໃສ່ກະດົ້ງ ໃສ່ຫຍັງ ໃສ່ກະໂຕກ ໃສ່ຫຍັງຫຼາຍເລີຍເນາະ ຂອງງົວເປັນໂຕແມ່ນບໍ່? ແມ່ນ ເຂົາບໍ່ໄດ້ເຜົາກັນບໍ່ງົວ ປາດເລີຍເປັນໂຕເລີຍ. ໂອ້ຍ ກໍຍັງເວົ້າບໍ່ໄດ້ກາໜັງກາຫຍັງ ບໍ່ໄດ້ເຜົາ. ຢ້ານວ່າເຜົາກ່ອນເນາະ. ໂອ້ຍ ອັນນີ້ຈະແມ່ນຊາດຖາມ ເພິ່ນວ່າເຜົາກ່ອນ. ບາດນີ້ລະກໍໃສ່ກະໂຕກ ໃສ່ກະດົ້ງ ບາດນີ້ກໍຍື່ນຂຶ້ນ ທາງຊານນະຍື່ນ ຜູ້ຮັບ ຮັບ ຂົນຂຶ້ນເທິງຫ້ອງພຸ້ນເບິດໃດ. ໂອ້ ງົວໂຕນັ້ນນະ. ໂອ້ ມັນຫຍັງມັນກໍຂົນຂຶ້ນເຕັມຢູ່ພຸ້ນແຫຼະ. ຂຶ້ນໄປຮອດແລ້ວກໍ ເຂົາກໍເອົາເຫຼົ້າມາແລ້ວກໍ ຈັກເຂົາເວົ້າຫຍັງດອກ ເປາະແປະເນາະ. ຂອງວຽກຮີດເຂົານັ້ນແຫຼະ. ແລ້ວບັດນີ້ແຫຼະ ຕີຄ້ອງ ຕີກອງມຸຍໆ ແລ້ວກໍຕີພັງຫາດ ຖໍທີ່ ຖໍທີ່ ທັງມັງທິງໃນເທິງເຮືອນ ບຶ້ມໆໆໆ ແລ້ວກໍ ແລ້ວກໍເອົາລົງມາແລ້ວ ບັດຈັ່ງໄດ້ໄປເຮັດກິນໄດ໋. ແນວນັ້ນໄດ໋ ໄປເຮັດແບບຂົນພຽງມັນ ເຂົາກໍຊິເຜົາອອກແລ້ວເນາະພໍ່ໃຫຍ່ເນາະ. ບໍ່ໄດ໋. ຮະ? ເອົາໄປ ອັນ ບັດເຂົາຊິເຮັດກິນ ເຂົາກໍກະເອົາ. ເຂົາປາດອອກເນາະ ປາດອອກ. ເຮັດກິນແລ້ວ ຮີດເຂົາແນວນັ້ນເນາະພໍ່ໃຫຍ່ເນາະ. ໂອ້ ຮີດເຮົານີ້ເຜົາກັນແລ້ວເນາະ ອັນນ່າ ໄອ້ນ້ອມເນາະ. ໜັງມັນກໍບໍ່ເຫຼືອແຫຼະ. ງົວເຖົ້າກໍຍັງເຜົາກ່ອນ. ກິນຢູ່ຫັ້ນແຫຼະບັດນີ້ ຍາກນຳເຂົາເນາະ. ຂ້ອຍວ່າ ຄິດວ່າຊິລົງໄປ ອັນ ໄປເຮັດມາໃຫ້ໝູ່ກິນອາຫານແຫຼະ ເຂົາບໍ່ໃຫ້ຕ້ອງຈະດີໄດ໋ຂ້ອຍນະ ເຄີຍໃໝ່ ບໍ່ໃຫ້ລົງໄປ. ຂ້ອຍລົງໄປ ໄປຫຍັງເຂົາ ໄປເຮັດ ບໍ່ໄດ້ ບໍ່ໃຫ້ເຂົາ. ໂອ້ ອັນຍໍເຂົ້ານະ ມີແຕ່ຜູ້ເຖົ້ານະ ຍໍເຂົ້ານະ. ຄົນມາແຕ່ຫັ້ນ ແຕ່ຫັ້ນ ແຕ່ນີ້ວ່າຊັ້ນ ຜູ້ເຖົ້ານະຍໍພາເຂົ້າໄປຍໍເຂົ້ານະ. ມີແຕ່ຜູ້ເຖົ້າເບິດ. ບັດເລີກບັດບຽນນັ້ນ ພາເຂົ້ານັ້ນ ຜູ້ອື່ນກໍໄດ້ຢູ່ ຫາກພວກຍໍນີ້ມີແຕ່ລາວດອກ ກໍບ້ານນັ້ນມາ ເຂົາໄປບອກລາວ ເດ້ ຜູ້ນັ້ນມາແລ້ວ ຜູ້ນີ້ມາແລ້ວຢູ່. ໂອ້ ຄືນແລ້ວບໍ່ໄດ້ໄດ໋ເຂົາວ່າ ເຂີຍໃຫຍ່ ເຂີຍໃຫຍ່ແລ້ວພໍ່ເຖົ້າ ເຂີຍກົກຢູ່ໃນບ້ານ ຢູ່ໃນບ້ານຫັ້ນແຫຼະ ໃນເຮືອນຫັ້ນແຫຼະ. ວັນນີ້ກໍມີເນາະ ວັນນີ້ຄູ່ຄົນບໍ່ ວັນນີ້ຄູ່ຄົນແລ້ວເຂົາວ່າ ໂອ້ ຮີດເຂົາເນາະພໍ່ໃຫຍ່ ຮີດເຂົາ. ບໍ່ຊັ້ນໃດອັນບ້ານນີ້ ບັດໄປອີກນີ້ກໍເປັນຮີດຂອງລາວເທິງອີກບໍ່ພໍ່ໃຫຍ່? ພໍ່ໃຫຍ່ຊິໄປເອົານີ້ລາວເທິງອີກບໍ່? ກໍລາວເທິງລາວດຽວກັນແຫຼະ ໂອ້ ພວກຕາໂອ້ຍອັນດຽວນະ. ເຫັນອັນລາວເທິງ ແລ້ວມີແຕ່ເຮົາໃນລາວເທິງໜ້ອຍເນາະ ທາງພຸ້ນມີແຕ່ລາວເທິງ ເທິງຫຼາຍກວ່າລາວລຸ່ມໄດ໋. ລາວເທິງຫຼາຍກວ່າລາວລຸ່ມ. ແມ່ນແລ້ວ ຊິພາພໍ່ແມ່ພີ່ນ້ອງໄປເບິ່ງ ຕິດຕາມຕອນຕໍ່ໄປເດີພໍ່ແມ່ພີ່ນ້ອງເດີ. ຖ້າຢາກເບິ່ງແທ້ຕົວຈິງນະ ຂ້ອຍເອົາມາຈັ່ງເບິ່ງ. ຂ້ອຍຕາມຖາມອັນຜູ້ອັນຕິດຕໍ່ໃຫ້ຂ້ອຍນະ. ໂອ້ ເຂົາເອົາອີ່ຫຼີກໍໄປຖ່າຍຢູ່ພຸ້ນເລີຍແລ້ວນະພໍ່ໃຫຍ່. ໄປຖ່າຍຢູ່ພຸ້ນເລີຍເນາະ ເຂົາເອົາເນາະ ຖ່າຍຢູ່ພຸ້ນແຫຼະ. ຂອງຊິເອົາລົດໃຫຍ່ເດ້ໄປ ຄັກແລ້ວ ບ້ານນີ້ລະ ຖາມຜູ້ຕິດຕໍ່ນຳ. ໂອ້ ໄດ້ ຜູ້ຢູ່ຫ້ວຍງົວນີ້ກັບຜູ້ຢູ່ເຊກອງຜູ້ໃດອັນນັ້ນນະ. ມາແລ້ວ. ໃຊ່ ຊຸມເຈົ້າໄດ້ຍິນຂ່າວວ່າຊຸມເຈົ້າວ່າຈະໄປບ້ານນາຊາຍ. ນາຊາຍບໍ່? ຍັງແລະ ຍັງບໍ່ຮູ້ເຮືອນເຂົາ ຊິຖາມພໍ່ໃຫຍ່ແລ້ວ ພໍ່ໃຫຍ່ຊິໄປບໍ່ຫາເຂົາ ຫຼືວ່າຈັ່ງໃດ ໃຫ້ເຂົາມາພີ້ບໍ່? ໃຜ? ບໍ່ມາດອກ. ເຂົາບໍ່ມາບໍ່? ບໍ່ມີໃຜຢູ່ເຮືອນເຂົາບໍ່? ບໍ່ພໍ່ໃຫຍ່ ບໍ່ມີຄົນຢູ່ເຮືອນເພິ່ນບໍ່ ຢູ່ຊາວນາຊາຍນະ? ເອົ້າ ກໍມີນັ້ນແຫຼະ ອ້າຍມັນກໍມີ ແມ່ມັນກໍມີ ຢູ່ກັບແມ່ ຫາກແຕ່ວ່າມານະ ເຮົາຈະໄປ. ມານະ ບໍ່ມາດອກ ບໍ່ມາດອກ ເຈົ້ານີ້ນະ. ພໍ່ໃຫຍ່ບໍ່ໄປອີກບໍ່ພໍ່ໃຫຍ່? ສະບາຍດີ ສະບາຍດີ. ຂ້ອຍບໍ່ໄປໃດ໋ ຄັນຜູ້ຊາວອື່ນຂ້ອຍໄປຢູ່ ຊາວນາຊາຍນີ້ຂ້ອຍບໍ່ໄປ. ຊາວນາຊາຍບໍ່ໄປ ເປັນແນວໃດພໍ່ໃຫຍ່ບໍ່ໄປ? ບໍ່ຄັກແລ້ວບໍ່ພໍ່ໃຫຍ່? ມັນບໍ່ຖືກນິໄສຂ້ອຍ. ເວົ້າເປັນເວົ້າເກັ່ງ. ໂອ້ ໂອ້ ຂະໜາດສຸດຍອດ ບໍ່ອາຍເລີຍ. ເວົ້າແບບບໍ່ອາຍນະ ຂ້ອຍ ບໍ່ອາຍ ເວົ້າ ເວົ້າລົມປາກແລ້ວເວົ້າໂລດ. ລົມປາກແລ້ວເວົ້າໂລດບໍ່ນະ? ບໍ່ອາຍ. ໂອ້ ເວົ້າເພີ້ນີ້ຂະໜາດເລີຍ ເວົ້າເພີ້. ປາດ ເອົ້າ ອ້າຍໜອມຊິແພ້ຢູ່ບໍ່ອ້າຍໜອມ? ພໍ່ໃຫຍ່ບໍ່ແພ້ບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ຄັນເຮົາຢາກເວົ້າໄປອັນ ແພ້ເນາະ ມັນກໍແພ້ນັ້ນແຫຼະ. ແຕ່ວ່າເຮົາເປັນຄົນສະຫງຽມຂຽມຄົມເນາະພໍ່ໃຫຍ່ເນາະ. ພໍ່ໃຫຍ່ເປັນຄົນຢູ່ໃນສິນໃນທຳ ບໍ່ເວົ້າ ເຮົາບໍ່ເວົ້າ ແນວຄືມັນເນາະ. ແມ່ນແລ້ວພໍ່ໃຫຍ່ ຄົນສິນທຳເພິ່ນ. ແມ່ນ ເວົ້າແບບເດັກນ້ອຍ. ຄືກັນກັບມານັ່ງຢູ່ນຳມັນ ຕາພາຍນັ່ງນີ້ເນາະ ມານັ່ງວັນນີ້ແຫຼະ ມານັ່ງເບື້ອງຊ້າຍຕາພາຍ. ແມ່ນແລ້ວ ມັນຍັງຕົບອັນບ່າຕາພາຍ. ປາດ ຕົບບ່າຕາພາຍພຸ້ນນະ. ເອົານີ້ແຫຼະ ຫຼວງສິດນີ້ກໍເປີດເບິ່ງ ບໍ່ວ່າ ຂອງເຈົ້າຊ່ຳບໍ່ນີ້ວ່າ ເຄີຍບໍ່ ປາດ ຊ່ຳບໍ່ນີ້ກ້ອຍນີ້ມັນວ່າ ເວົ້າໃສ່ພໍ່ໃຫຍ່ພາຍຫັ້ນໃດ. ເວົ້າອັນຂອງເພິ່ນຫັ້ນລະວະ. ເວົ້າ ຂອງລັບເພິ່ນນັ້ນແຫຼະເນາະ ຂອງຕາພາຍນະ. ຊ່ຳນີ້ກ້ອຍ ຊ່ຳບໍ່ນີ້ກ້ອຍນີ້. ແລ້ວພໍ່ໃຫຍ່ວ່າຈັ່ງໃດພໍ່ໃຫຍ່? ເອົາ ຈັກແລ້ວ ຂ້ອຍບໍ່ໄດ້ໄປ ຂ້ອຍເບິ່ງໃນຄລິບນີ້. ບໍ່ແລ້ວພໍ່ໃຫຍ່ພາຍເພິ່ນວ່າຈັ່ງໃດ ພໍ່ໃຫຍ່ເຫັນບໍ່? ລາວກໍຫົວ. ລາວວ່າພໍ່ໃຫຍ່ພາຍຫັ້ນບໍ່ໄດ້ເລື່ອງ. ບໍ່ໄດ້ເລື່ອງ ຂ້ອຍຊິເມືອນຳເຈົ້າ. ຕາພາຍພັດບໍ່ໃຫ້ມາ ຟັງເສຍກ່ອນ ເບິ່ງເສຍກ່ອນ. ໂອ້ ພໍ່ໃຫຍ່ພາຍກໍຈົນຢ້ານເນາະ ຢ້ານ. ຄັນຄືຂ້ອຍນີ້ຢາກເອົາມາມື້ນັ້ນ ຖາມດູນີ້ ໄດ້ໄປບໍ່ເມືອນຳຂ້ອຍ? ຢ້ານນີ້ລະ ບັດຢ້ານບໍ່ຢາກມານຳຂ້ອຍ ບໍ່ມາ. ໂອ້ ຢ້ານ ຄັນຢາກໃຫ້ເມືອກໍໄປຂໍເສຍກ່ອນ ມັນວ່າ. ໂອ້ ຄັນຕາພາຍນະ ມັນບໍ່ຢ້ານ ມັນບໍ່ຢ້ານຕາພາຍນະ ຂ້ອຍຊິເມືອນຳ. ມັນຮູ້ຈັກແລ້ວ ມັນຜູ້ມັນຊິເຮັດມັນບໍ່ໄດ້ນະ. ພະໂລເນາະ. ເວົ້າງ່າຍໆ ພະໂລ ພະໂລນະ. ຄືຂ້ອຍໄປເມືອ ໄປເມືອ ຂ້ອຍຈົນຖາມແມ່ມັນ ໃຫ້ເມືອບໍ່ລູກສາວນີ້ ຂ້ອຍຊິເອົາເມືອນຳ. ເອົ້າ ຄັນຊິເມືອກໍມາຂໍເສຍກ່ອນ ຂໍແລ້ວເມືອໂລດ. ແມ່ກໍເວົ້າແນວດຽວກັນ ຂ້ອຍກໍຢ່າ. ພໍ່ໃຫຍ່ ບໍ່ໄດ້ຖາມບໍ່ ໄປຂໍນີ້ ຄ່າດອງເທົ່າໃດ? ສາວລອຍສາວລາເຂົາມີຄອບຄົວກັນໝົດແລ້ວເດີ. ເອົາ ຢາກໄດ້ 20 ລ້ານເນາະ ກັບຄຳບາດໜຶ່ງ. ເງິນ 20 ລ້ານ ຄຳບາດໜຶ່ງ. ອໍ 20 ລ້ານ ຄຳບາດໜຶ່ງ ງົວຕົວໜຶ່ງ. ຄຳບາດໜຶ່ງກໍຕົກຢູ່ເທົ່າໃດນີ້? ບໍ່ຢູ່ແລ້ວເດີ ເອົາ 60 ລ້ານນີ້ເນາະ 50 60 ເລີຍເນາະພໍ່ໃຫຍ່ເນາະ. 17 10 80 ພໍ່ໃຫຍ່ ອໍ 80 ລ້ານ. FC ວ່າໃຫ້ຊວນເຈົ້າໄປຫາສາວຈັນທີແດ່ ໄປບໍ່? ບໍ່ໄປ ໄປຫຼິ້ນຊື່ໆ. ສາວໃສ ສາວຈັນທີນະ? ສາວຈັນທີວ່າຈະໄປວັນຊາຍຫັ້ນແຫຼະ ສາວຈັນທີໄດ້ຊື່ ສາວຈັນທີ. ສາວຈັນທີບໍ່ນະ? ອໍ ໂຕ ສາວຈັນທີ ບາງໆ ຂາວ ໆ. ບໍ່ໄດ້ຂາວລະ ບໍ່ໄດ້ຂາວ ຂາວຢູ່ລະ ບໍ່ໄດ້ດຳເດ້ ຄົນ ບໍ່ດຳປານໃດເນາະ ຂາວເຫຼືອງເນາະ. ຂາວເຫຼືອງ ຊິວ່າດຳກໍບໍ່ດຳເນາະ. ຊ່ຳກັນກັບຊາວນາງ. ໂອ້ ຊ່ຳບ້ານເພິ່ນຂາວເຕີບ. ຂາວກໍບໍ່ແຫຼກ ເຮົາບໍ່ໄດ້ຂາວຊ່ຳຊາວນາງໃດ. ໂອ້ ຊາວນີ້ນະ. ໂອ້ ໂອ້ ຄົນນັ້ນຈ່ອຍພີນະຊ່ຳກັນ. ຄົນບາງໆ. ຄົນຄີງບາງ ນີ້ຄັກນະ. ຄີງບາງຫາງນ້ອຍ. ເວົ້ານີ້ບໍ່ມີອາຍ. ໂອ້ ເຂົາກໍໄດ້ ໄປນັ່ງຢູ່ນຳກັນກັບຂ້ອຍນີ້ ຫາກບໍ່ໄດ້ລົງຄລິບຫັ້ນນະ. ບໍ່ຈຸ ຂອງເຈົ້າໃຫຍ່ປານໃດ. ຖາມຂ້ອຍນະ. ເອົ້າ ນ້ຳໃຫຍ່ເຕີມແລ້ວຂ້ອຍວ່າ. ບໍ່ ພະຍາຈະກິນນ້ຳໃນໃສນີ້? ນ້ຳໃສຈະກິນ? ນ້ຳເດ້ ນ້ຳອະນາໄມຕິ. ນ້ຳອະນາໄມເດ້ຫັ້ນເດ້. ຂ້ອຍເອົາກິນບ້ານຫົວເມົາ. ຂ້ອຍເອົາມາກ່ອນນີ້ເກົ້າຕຸກ ເກົ້າຕຸກ 45 ພັນ. ມັນຍັງຢູ່. ບໍ່ ພໍ່ໃຫຍ່ ເວົ້າເຫີແນວໃດ ເວົ້າໃໝ່ເມື່ອກີ້ນີ້ ກຳລັງຟັງກັນ. ຂອງເຈົ້າໃຫຍ່ປານໃດ. ປາດໂທ້ ແຕ່ວ່າເຈົ້າກຳເບິ່ງແກ້ວເອັມຮ້ອຍ